professional dancer ເນາະ ນັກເຕັ້ນມືອາຊີບ. ມື້ນີ້ challenge 30 ມື້ ເວົ້າໜ້າກ້ອງ 60 ວິເນາະ. ມາໃນຫົວຂໍ້ກ່ຽວກັບການເປັນນັກເຕັ້ນອີກເທື່ອໜຶ່ງເນາະ, ກໍຄືເຮົາເລົ່າໃຫ້ຟັງລະ ເຮົາເຕັ້ນຕັ້ງແຕ່ 2009 ຈົນຮອດ 2025 ກະເຕັ້ນຕໍ່ມາເກືອບ 10 ປາຍປີເນາະ, 14 15 ປີນີ້ແຫຼະທີ່ເຕັ້ນຕໍ່ເນື່ອງກັນ, ແຕ່ວ່າມັນກໍຈະມີຊ່ວງທີ່ເຮົາຂາດໄປເນາະ. ເຮົາຊິເລົ່າໃຫ້ຟັງເລື່ອງໂປຣເຈັກທີ່ເຮົາໄດ້ລອງໄປເປັນ professional dancer ເນາະ. ເຮົາໄດ້ເຂົ້າຮ່ວມໂປຣເຈັກປະມານ 3 ເດືອນເນາະ, ເປັນໄປເທຣນນິງຢູ່ຕ່າງປະເທດ ແລ້ວກະເຮັດການສະແດງ. ຕອນນັ້ນແມ່ນດຣອບຮຽນໄປເລີຍເນາະ, ເຮັດການສະແດງແບບຈິງຈັງ ແລ້ວກະຮັບວຽກກ່ຽວກັບການສອນ, ເຮັດກ່ຽວກັບການເຕັ້ນ. ຕອນນັ້ນກໍຄືຫາລາຍໄດ້ກ່ຽວກັບເຕັ້ນຢ່າງດຽວເລີຍ. ບາງມື້ກະຊ້ອມຕັ້ງແຕ່ 9 ໂມງເຊົ້າຈົນຮອດ 6 ໂມງແລງ ຫຼືວ່າ 9 ໂມງແລງເລີຍ. ບາງທີເຮັດການສະແດງຍາວປະມານ 1 ຊົ່ວໂມງ, ເຮັດທົວຢູ່ປະມານ 10 ຈຸດ ຢູ່ໂຊນຢູ່ຝຣັ່ງເນາະ, ກະຊິມີປາຣີສກັບຣີອົງ ສອງຈຸດນີ້. ແຕ່ວ່າມັນກໍເປັນປະສົບການທີ່ດີ ທີ່ໄດ້ຮຽນຮູ້ການເຮັດການສະແດງແບບຈິງຈັງເນາະ, ກໍເປັນຊ່ວງເວລາໜຶ່ງທີ່ເຮົາຢາກມາແຊໃຫ້ຟັງ. ມື້ນີ້ກໍຊິປ່ຽນບັນຍາກາດໜ້ອຍໜຶ່ງເນາະ, ພໍດີເຮົາມາທ່າແຂກ ແລ້ວກະໄດ້ຖ່າຍຕອນແລງ ແລ້ວກະອັບເລີຍ. ບາຍ.